ພຸ້ນນະ. ປາດ ເອົ້າ ກະກັບທັກທາຍສະບາຍດີ ແລະກະສະຫວັດດີນຳເນາະທຸກຄົນເນາະ. ມື້ນີ້ກະໄດ້ອອກມາພີ້ແຫຼະ ສວນໝາກແຕງພີ້ແຫຼະພີ່ນ້ອງ ສວນໝາກແຕງໂມຄືເກົ່າ. ໃຫຍ່ແຫຼະພີ່ນ້ອງເອີຍ ບໍ່ໄດ້ອອກມາເປັນປະມານເດືອນກວ່າໆນີ້ແຫຼະ. ອອກມາເທື່ອນີ້ ປາ ພີ່ນ້ອງ ຕົກໃຈ ໝາກໃຫຍ່ແຮງພີ່ນ້ອງ ບໍ່ຄິດວ່າຊິໃຫຍ່ຂະໜາດນີ້ນະ. ພີ້ນະພີ່ນ້ອງ ສວນບັກແຕງໂມເນາະ ຊິພາທຸກຄົນໄປເບິ່ງນຳກັນເນາະວ່າໝາກມັນຈະໃຫຍ່ສ່ຳໃດນະ. ໄປເບິ່ງນຳກັນເລີຍທຸກຄົນ. ພຸ້ນນະພີ່ນ້ອງ ໃຫຍ່ແຮງເດ້ ເບ້ມັນຮອດ. ຈາກທີ່ບໍ່ໄດ້ອອກມາປະມານເດືອນກວ່າໆເນາະ ອອກມາເທື່ອນີ້ຕົກໃຈເລີຍພີ່ນ້ອງນີ້ ໝາກໃຫຍ່ແຮງພີ່ນ້ອງເອີຍ. ນີ້ກະເປັນໝາກກົກຂອງມັນນະ ຖ້າເປັນໝາກປາຍຈະໃຫຍ່ກວ່ານີ້ອີກ. ກຳລັງອອກ ກຳລັງຕິດໝາກພີ່ນ້ອງເອີຍ ໃຫຍ່ຂະໜາດ. ນີ້ພີ່ນ້ອງ ປາດ ພີ່ນ້ອງເອີຍ ຊິປະມານນີ້ເນາະພີ່ນ້ອງ. ຈາກທີ່ບໍ່ໄດ້ອອກມາເປັນເດືອນໆເນາະ ນີ້ ຕິດໝາກຫຼາຍພີ່ນ້ອງ. ອອກມາເທື່ອນີ້ຕົກໃຈເລີຍພີ່ນ້ອງເອີຍ. ພຸ້ນນະ ປາດ ນີ້ໆ ພີ່ນ້ອງນີ້. ກຳລັງໃຫຍ່ເລີຍນີ້ ຫຼັງຈາກທີ່ຫ່າງຫາຍໄປນານເນາະ ບໍ່ໄດ້ເຮັດຄລິບ ຄາວຽກແດ່ ໄປສວນມັນນະ. ມື້ນີ້ກໍໄດ້ອອກມາຈອບສວນພີ່ນ້ອງ ໝາກມັນກໍຊິປະມານນີ້ເລີຍພີ່ນ້ອງ. ປາດ ອີກບໍ່ນານກໍສຸກແລ້ວພີ່ນ້ອງ ອີກບໍ່ນານກໍໄດ້ກິນແລ້ວ. ນີ້ ຫຼາຍແບບນີ້ຫວານຄັກໄດ໋ນີ້. ສວນໝາກແຕງໂມພີ່ນ້ອງເອີຍ. ໝາກຫຼາຍແຮງ ກຳລັງຕິດໝາກກໍມີນະ ກຳລັງອອກກໍມີ. ມື້ນີ້ກໍໄດ້ຫົດໄປເປັນທີ່ຮຽບຮ້ອຍນະ. ນີ້ ສອງໝາກເລີຍພີ່ນ້ອງ ຕົວນີ້ ນີ້ພີ່ນ້ອງ ປະມານນີ້ເລີຍນະ. ຕອນນີ້ຍັງບໍ່ທັນມີເວລາເທື່ອ ມີເວລາຈະມາ ອອກມາຫາເຮັດບ່ອນມັນຢູ່ນະ ຖ້າໃຫ້ມັນຕັ້ງດິນເລີຍ ມົດແມງຈະມາເຈາະນະ ໝາກມັນຈະບໍ່ໃຫຍ່ ແລ້ວກໍຈະເສຍເລີຍນະ. ຕ້ອງໄດ້ດູແລມັນນະ ໝາກແຕງໂມຈຶ່ງຈະໄດ້ກິນມັນ. ນີ້ ເອົານັ່ງດິນໄວ້ແບບນີ້ ຖ້າຕ່ຳແບບນີ້ແຫຼະ ມົດຈະມາເຈາະຫູນະ ມາຊີຫູຢູ່ທາງລຸ່ມຂອງມັນນະພີ່ນ້ອງ. ມີເວລາຈະອອກມາຫາເຮັດບ່ອນມັນຢູ່ນະພີ່ນ້ອງເອີຍ. ຕອນນີ້ຍັງບໍ່ທັນມີເວລາເທື່ອ. ນີ້ ຈະເຮັດແບບນີ້ເລີຍນະ ຕັ້ງໄວ້ດິນສູງແບບນີ້. ຖ້າດິນພຽງແລ້ວມັນຈະ ມົດຈະເຈາະຈະສີ ກົ້ນຂອງມັນນະພີ່ນ້ອງ ທາງລ່າງຂອງມັນນະ ສ່ວນທີ່ມັນຈຸດິນນະນະ ກຳລັງຕິດກໍມີພີ່ນ້ອງ ຫຼາຍແຮງນະ. ຈາກທີ່ບໍ່ໄດ້ອອກມາເປັນເດືອນໆເນາະ ອອກມາມື້ນີ້ກໍຕົກໃຈເລີຍ. ປາດ ພີ່ນ້ອງ ບໍ່ຄິດວ່າມັນຈະໃຫຍ່ຊ່ຳນີ້ນະ ນີ້ນະ. ຫຼາຍແບບນີ້ ໃຫຍ່ຂຶ້ນມາ ຖ້າມັນສຸກນີ້ຫວານຄັກເດ້ພີ່ນ້ອງ ຫວານແຮງເດ້ລຸ້ນນີ້. ລຸ້ນນີ້ພັນຍາວເນາະ ທັງໃຫຍ່ທັງຍາວພີ່ນ້ອງເອີຍ. ນີ້ໆ ກຳລັງໃຫຍ່ນີ້ນະ. ປູກບໍ່ຫຼາຍນະປີນີ້ ປະມານ 200-300 ກວ່າຄຸ້ມໄປ ປະມານນີ້ແຫຼະ. ນີ້ພີ່ນ້ອງ ໝາກແຕງໂມພີ່ນ້ອງເອີຍ. ກຳລັງຕິດຜົນນະ ກຳລັງອອກໝາກນະ. ຖ້າມັນບໍ່ລົມປານໃດນີ້ ໝາກມັນຈະຫຼາຍກວ່ານີ້. ມັນລົມແລ້ວຍອດມັນຫົດພີ່ນ້ອງ ມັນຈະຫົດເຂົ້າເລີຍນະ. ຫາກະເຊົາລົມແດ່ ມື້ນີ້ລົມອີກແລ້ວ. ພຸ້ນນະພີ່ນ້ອງ ຫຼາຍແຮງນະ ກຳລັງອອກດອກກໍມີພີ່ນ້ອງເອີຍ. ພຸ້ນ ສ່ວນຫຼາຍຈະມີແຕ່ຫຼາຍແບບນີ້ນະພີ່ນ້ອງ ຫຼາຍແຮງລຸ້ນນີ້ນະ. ປີກາຍມີແຕ່ ສ່ວນຫຼາຍມີແຕ່ໂຕດຳໆນະ ປີນີ້ລະມີແຕ່ຫຼາຍແບບນີ້ ສ່ວນຫຼາຍຫັ້ນນະ. ນີ້ພີ່ນ້ອງ ຍັງບໍ່ທັນມີເວລາເຮັດບ່ອນມັນຕັ້ງໄວ້ເທື່ອ ຕອນນີ້ຍັງຫຍຸ້ງກັບວຽກນະ ຄາວຽກ ວຽກຫຼາຍແດ່ ບໍ່ມີເວລາອອກມາຄົວມັນນະ. ຫຼາຍຊິປະມານນີ້ເນາະພີ່ນ້ອງນີ້ ໝາກໃຫຍ່ນະລຸ້ນນີ້ນະ. ກໍຊິປະມານນີ້ເນາະພີ່ນ້ອງ ສວນແຕງໂມຂອງເຮົາເນາະ. ມື້ນີ້ກໍໄດ້ອອກມາຈອບມາຢາມສວນນະ ຈາກທີ່ບໍ່ໄດ້ອອກມາເປັນເດືອນໆເນາະ. ນີ້ແຫຼະພີ່ນ້ອງ ສວນແຕງໂມເນາະ. ບາງຄົນອາດຈະເວົ້າວ່າມັນງ່າຍນະ ປູກແຕງໂມ ແຕ່ສຳລັບຄົນທີ່ປູກເຂົາຈະຮູ້ດີນະ ວ່າມັນຍາກສ່ຳໃດນະ. ຖ້າພວກທີ່ປູກໃນສວນອ້ອຍນີ້ສະບາຍເລີຍ ແຕ່ນີ້ດູແລມັນຫຼາຍແຮງນະ ສ່ຳປະພຶດ ສ່ຳມະປິນະພີ່ນ້ອງ. ນີ້ແຫຼະ ສວນແຕງຂອງເຮົາ ນີ້ເນາະພີ່ນ້ອງ ສວນແຕງນະ. ນີ້ພີ່ນ້ອງ ໝາກໃຫຍ່ໆເລີຍພີ່ນ້ອງ. ນີ້ ຫຼາຍແຮງ. ມີເວລາຈະອອກມາຫາຖ່າຍໃຫ້ພີ່ນ້ອງເບິ່ງອີກນະ. ມື້ນີ້ກໍຈະໄດ້ໄປສວນອີກແລ້ວພີ່ນ້ອງ, ສວນມັນສຳປະຫຼັງນະ. ບໍ່ຄ່ອຍມີເວລາປານໃດ ແຕ່ກໍແບ່ງເວລາມາຖ່າຍນະ, ຖ່າຍໃຫ້ພີ່ນ້ອງເບິ່ງ. ນີ້ແຫຼະພີ່ນ້ອງເອີຍ ສວນບັກແຕງໂມນະ. ນີ້ ກຳລັງຈະເລີນເຕີບໂຕພີ່ນ້ອງເອີຍ. ກໍຊິປະມານນີ້ເນາະ ຄລິບນີ້. ຄລິບນີ້ກໍຊິຈົບພຽງເທົ່ານີ້ເນາະພີ່ນ້ອງ. ຂໍໂຕໄປສວນມັນກ່ອນ, ມີເວລາຈະອອກມາຖ່າຍໃຫ້ພີ່ນ້ອງເບິ່ງອີກ. ຄລິບນີ້ກໍຊິຈົບພຽງເທົ່ານີ້ແຫຼະ. ຂອບໃຈທຸກຄົນທີ່ເບິ່ງແຕ່ຕົ້ນຈົນຈົບເນາະ. ຝາກກົດໄລກົດຕິດຕາມໃຫ້ແດ່ເດີທຸກຄົນ ເພື່ອເປັນກຳລັງໃຈໃຫ້ຄລິບຕໍ່ໄປເນາະ. ປິດຄລິບຊ່ຳນີ້ແຫຼະພີ່ນ້ອງ.